ຫັ້ນ ໃຜມາ ລາວວ່າຫັ້ນ ໃຜມາເດ້ ລາວໄຫ້ແລ້ວ ລາວເຫັນແມ່ລາວນີ້ ອ້າວ ໂອ້ຍ ໄດ້ຍິນລູກສຽງລູກເອີຍ ຄວາມຮັກ ແມ່ນບໍ່ ຫົວໜ້າບໍ່ ໃຫ້ລູກຈ້າ ນີ້ ລອງໂລດ ດຽວຊິເອົາລົງໃຫ້ດອກເຄື່ອງຂອງນະ ຂໍບຸນຂໍຄຸນນຳແມ່ແດ່ ຈັ່ງເຫັນເຊົາເນາະ ກາບແລ້ວນົບແມ່ແລ້ວເນາະ ເດືອນ 3 ກັບເດືອນນີ້ເດືອນ 2 ເດືອນໜ້ານີ້ແຫຼະເນາະ. ຍ່າງບໍ່ອຸ່ນເອືອນ ໄຄແນ່ລະວ່າ ເອົາ ໄຄແນ່ແລ້ວ ຈັ່ງໃດພໍ່ຊິມາເອົາລູກ ສອງມື້ພໍ່ມາເອົາເດີ ເດີ ຢູ່ກັບແມ່ເດີ ຢູ່ຫຼິ້ນກັບແມ່ເຖົ້າກ່ອນເດີ ພໍ່ມີວຽກເດີ ພໍ່ຄາວຽກເດີ ຫຼານຢ່າດື້ເດີ ຫຼານກິນເຂົ້າຫຼາຍໆເດີ ໃສ ໂມນີ້ກິນເຂົ້າຫຼາຍໆເດີ ກິນເຂົ້າຫຼາຍໆເດີ ໂມນີ້ຢ່າໄຫ້ເດີ ແນະ ຮູ້ເດ້ນີ້ ຮູ້ວ່າພໍ່ຊິເມືອກ່ອນ ໄດ້ ພໍ່ຊິມາເອົາ ພໍ່ຊິໂທຫາເດີລູກເດີ ປ້າຊິໂທຫາເດີ ໄດ້ ອີ່ປ້າຊິໂທຫາເດີ ທຸຍ່າເອີຍ ທຸຍ່າກ່ອນ ທຸ ຢູ່ກັບປ້າກ່ອນນະ ບາຍບາຍ ນີ້ປ້າມາເອົາ. ເປີດພາບມາຕອນເຊົ້າທຸກຄົນເນາະ ເຄື່ອງກະເຕັມກະບະລົດ ເຕັມກະບະລົດ ພວມວ່າຊິເດີນທາງເມືອເມືອງພະລານໄຊທຸກຄົນເອີຍເນາະ ດຽວໄປນັ່ງເວົ້ານັ່ງວ່າ ນັ່ງໂອ້ນັ່ງລົມກັນຢູ່ລົດ. ທຸຍ່າລູກ ທຸຍ່າ ຈັກແລ້ວ ອື່ນເລີຍ ເອົານ້ຳມາ ກຳລັງຊິເມືອສົ່ງລຸງທຸກຄົນເອີຍ. ເພິ່ນໄຄແນ່ແລ້ວເດ້ ເພິ່ນດີຂຶ້ນແລ້ວກະເມືອສົ່ງເພິ່ນຢູ່ບ້ານຢູ່ເມືອງ. ລືມຕຸກນ້ຳໂມນີ້ ຈັກຢູ່ໃສບາດນີ້ ຕຸກນ້ຳເພິ່ນ ຕຸກນ້ຳໂມນີ້. ທຸກຄົນເອີຍເນາະ ຕັດພາບມາ ຫັ້ນເດ ລຸງກະເພິ່ນໄຄແນ່ເດ ຖືວ່າໄຄຂຶ້ນຫຼາຍທຸກຄົນເອີຍເນາະ. ກຳລັງຊິເມືອສົ່ງເພິ່ນຢູ່ເມືອງພະລານໄຊ ມາແວ່ເຕີມອິນເຕີເນັດໃຫ້ເພິ່ນເນາະ. ແຕ່ວ່າເພິ່ນດີຂຶ້ນແລ້ວພີ່ນ້ອງເອີຍເນາະ ເພິ່ນດີຂຶ້ນ ຈາກທີ່ມາທຳອິດນະແມ່ນ ເວົ້າຂໍໂທດນຳເດີທຸກຄົນເດີ ກິນກໍບໍ່ໄດ້ ຂີ້ກໍບໍ່ໄດ້ ຍ່ຽວກໍບໍ່ໄດ້ ນອນກໍບໍ່ໄດ້ ໃນທ້ອງໃນໄສ້ ໃນກະຕົນກະໂຕນະ ແລ້ວກໍເມື່ອຍ ແຕ່ວ່າປັດຈຸບັນນີ້ແມ່ນກິນໄດ້ ນອນໄດ້ ຍ່ຽວໄດ້ ຂີ້ໄດ້ ຍ່າງໄປຍ່າງມາໄດ້ ແລ້ວກະໜັກທີ່ສຸດຄືແຕ່ຕອນຢູ່ບ້ານນະ ດາກອອກທຸກຄົນເອີຍເນາະ ດາກລາວອອກ ດາກເຮົານີ້ແຫຼະ ດາກອອກ ດາກທີ່ຢູ່ໃນກົ້ນເຮົານີ້ ແລະ ປັດຈຸບັນນະດີເບິດທຸກຢ່າງ ມີແຕ່ເຫຼືອແຕ່ອາການເມື່ອຍບາດນີ້ ເມື່ອຍຫັ້ນແຫຼະເນາະ ເມື່ອຍ ມັນກໍຄ່ອຍຟື້ນຟູຂຶ້ນທຸກຄົນເອີຍເນາະ ມັນກໍຄ່ອຍຟື້ນຟູຂຶ້ນ ມັນຊິເຊົາບາດດຽວມັນກໍເປັນໄປບໍ່ໄດ້ເນາະ ຄັນຊິວ່າເຮົາເຈັບເຮົາໂຊ. ແລະ ຕອນນີ້ຕຸສິດກໍກຳລັງຊິຂີ່ລົດເມືອສົ່ງລາວຢູ່ບ້ານເນາະ. ແຕ່ວ່າວານນີ້ກໍຕ້ອງຂໍໂທດເດີພີ່ນ້ອງ ບໍ່ໄດ້ລົງຄລິບ ວຽກຫຼາຍ ຍາກວຽກເນາະ ແລ້ວກໍຕຽມເຄື່ອງຕຽມຂອງແຫຼະ ຊິມາສົ່ງລຸງຫັ້ນແຫຼະພີ່ນ້ອງເອີຍເນາະ. ນີ້ເຄື່ອງຂອງຍັງເຕັມຢູ່ກະບະລົດ ອັນນີ້ ເຕັມເບິດເດ້ທຸກຄົນເອີຍ ນີ້ ສົ່ງເສື້ອເຕັມເບິດ ເຄື່ອງຂອງ ຊິມາ ສົ່ງລາວເນາະ. ດຽວຂຶ້ນລົດ ບັດຂຶ້ນລົດກ່ອນທຸກຄົນ ດຽວບັດຂຶ້ນລົດຈັ່ງລົມກັນຕື່ມອີກເນາະ ວ່າຖາມອາການລາວວ່າເປັນຈັ່ງໃດເນາະ. ກະດີໃຈນຳລາວທີ່ອາການລາວດີຂຶ້ນເນາະ ດີໃຈທຸກຄົນເລີຍເນາະ. ຕອນນີ້ກຳລັງເດີນທາງເດີທຸກຄົນເດີ. ເດ້ ໝໍນີ້ກໍໄດ້ ໝໍນີ້ ໝໍນີ້ ຢາກເຂົ້າຈີ່ບໍ່ລູກ? ນ້ຳຍັງບໍ່ໄດ້ອາບເລີຍ. ອາບຢູ່ບ້ານ. ບິເອົາ ບິເອົາ ກິນບໍ່ເບິດ. ເດີນທາງ ແຕ່ວ່າຕຸສິດຊິໄດ້ກັບກ່ອນເນາະ ເມືອສົ່ງລຸງກັບເມຍເພິ່ນ ແລ້ວກະແມ່ໝໍນີ້ຊິຢູ່ນຳຈັກສອງມື້. ຕຸສິດຍາກວຽກທຸກຄົນເລີຍເນາະ ຕ້ອງໄດ້ມາເບິ່ງວຽກ ຍາກຫຼາຍອັນຫຼາຍຢ່າງນີ້. ແລ້ວກໍຊິໄດ້ເອົາລົດຈັກ ລົດຈັກທີ່ຕຸສິດໃຫ້ໄປຖ່າຍຄລິບຕະກີ້ ທຸກຄົນຄືຊິຈື່ເນາະ ລົດຈັກຄັນສີດຳນະ ກໍຊິໄດ້ໃຫ້ລຸງເອົາມາຂີ່ ພີ່ນ້ອງເອີຍເນາະ. ຊ່ອຍກັນເທົ່າທີ່ຊ່ອຍໄດ້ ເທົ່າທີ່ເຮັດທີ່ສຸດຫັ້ນນະພີ່ນ້ອງ ສຸດໆ. ແລ້ວກະເພິ່ນກະໄຄແດ່ແລ້ວ ອາການເພິ່ນນະ ໄຄຂຶ້ນຫຼາຍ ມີແຕ່ເມືອພັກຟື້ນ ພັກຟື້ນຢູ່ບ້ານ ເມືອໃຫ້ຍາດພີ່ນ້ອງທາງພຸ້ນເຫັນນຳ ຢ້ານເພິ່ນເປັນຫ່ວງເດ້. ບໍ່ແມ່ນເດືອນປາຍບໍ່ແຕ່ມາພີ້? ນັບຢູ່ບໍ່? ເດືອນປາຍນີ້ ບາງທີປ້າລຸງຢູ່ພຸ້ນເດ້ ເພິ່ນເປັນຫ່ວງ. ບໍ່ເວົ້າແລ້ວ ທາງພຸ້ນ ທາງເມືອງ ທາງບ້ານ ເພິ່ນຢາກໃຫ້ເອົາເມືອແຕ່ເຫິງແລ້ວທຸກຄົນ ເພິ່ນຢາກເອົາເມືອປົວແບບໄສຍະສາດ ເມືອເປົ່າ ເມືອອັນແບບວ່າ ແບບໝໍຜີຫັ້ນນະ ແຕ່ວ່າມັນພັດ ຈັກຊິວ່າຈັ່ງໃດເນາະ ຄວາມເຊື່ອໃຜມັນຢູ່ ແຕ່ວ່າມັນກະ ຄັນໄປແບບນັ້ນນະ ໄດ້ເສຍເງິນເດ້ ເສຍເງິນຄ່ານັ້ນ ຄ່າໝໍ ຄ່າເປົ່າ ນັ້ນນີ້ ມັນກະງົມງວາຍແດ່ ແລ້ວກະມັນບໍ່ຊົງຫັ້ນນະທຸກຄົນ ມັນໄດ້ເສຍເງິນໃຫ້ຫັ້ນແຫຼະເນາະ. ໝໍດູ ເຮີ້ຍ ໄປຫາໝໍດູ ກັບໝໍດູກໍ ເຂົາກໍເວົ້າໃນແບບວິຊາອາຊີບຂອງເຂົາແຫຼະ. ເບິ່ງອາຈານຕື່ນທຳແລ້ວຊິເຂົ້າໃຈນະ ທຸກສິ່ງທຸກຢ່າງ. ແຕ່ນີ້ເພິ່ນເຊື່ອພະເຈົ້າແຫຼະພີ່ນ້ອງ ເພິ່ນເຂົ້າໂບດເຂົ້າຫຍັງແຫຼະ ເພິ່ນກໍບໍ່ໄດ້ໃຫ້ເສຍເງິນເສຍຫຍັງ ມີແຕ່ເພິ່ນກໍຮັບເຊື່ອ ກໍບໍ່ວ່າກັນ ຄວາມເຊື່ອໃຜມັນ ເພິ່ງຕົວໃດກໍເພິ່ງ ຄະແນນດີເຊົາແລ້ວກໍເຊື່ອຖື ສ່ຳນັ້ນແຫຼະ. ແມ່ນຫຍັງເດ້ຍາຍເອີຍ ລົດ ເຫັນຢູ່ລົດກໍຍ່າງບໍ່ໄດ້ເບິ່ງ. ໂອ້ຍ ຊິແນ່ເນາະ ຄົນຕາຍເນາະ ມັນບໍ່ເບິ່ງຫຍັງ ຕາບໍ່ເຫັນ ມັນຢາກຍ່າງກໍຍ່າງໂລດຕາມທາງ. ໄປເອົາມາ ເຮົາຂີ່ລົດຈັກນີ້ ເຮົາເປັນຄົນ ເຮົາຂີ່ລົດນີ້ ເຮົາຕ້ອງລະວັງເອງເຮົາເດ້. ບາງເທື່ອຄົນຍ່າງມັນບໍ່ໄດ້ເບິ່ງເດ້ທຸກຄົນ. ແຕ່ວ່າລົດຈັກນະຍັງບໍ່ໄດ້ເອົາເມືອຮອບນີ້ນະ ລົດຈັກຍັງບໍ່ໄດ້ເອົາເມືອນີ້ ກໍເອົາເຄື່ອງກ່ອນນະ ບັດມື້ໄປຮັບມື້ນີ້ຈັ່ງຊິເອົາລົດຈັກເມືອ. ກິນຫຍັງມື້ນີ້ຫັ້ນນະ? ບ້ວຍ ບ້ວຍ ມັນຕິດຄໍເດີ ມັນຕິດຄໍເດີ. ໃຄຢູ່ລາວກິນນະ ລາວກິນແລ້ວຢາກເຂົ້າໄດ໋ນີ້ ເພິ່ນຢາກເຂົ້າໄດ໋ນີ້. ໃສ່ເຂົ້າເຈົ້າກິນ ຊື້ໃຫ້ລຸງນະ ເບິ່ງຢູ່ທາງຫຼັງ. ແລ້ວກໍເລີຍວານນີ້ກໍບໍ່ໄດ້ຖ່າຍຮອດຄລິບນະ ມັນຫຼາຍວຽກອີ່ຫຼີທຸກຄົນ ຫຼາຍອັນຫຼາຍແນວຫຼາຍຢ່າງ ຈົນລົ້ນ ວຽກນີ້ມັນລົ້ນເດ້ ລົ້ນ ຫຼາຍອັນຫຼາຍຢ່າງ ແລ້ວກໍຄລິບນີ້ກໍບໍ່ໄດ້ສູ່ຖ່າຍເລີຍ ຊ່ວງວານນີ້ຍັງບໍ່ໄດ້ລົງຄລິບເລີຍ ເບິດມື້ເລີຍວານນີ້ນະ ບໍ່ໄດ້ຖ່າຍຮອດມະນາວ. ມະນາວກໍຈົນເຖົ້າແລ້ວມາຫາຢູ່ເຮືອນ ຈັ່ງໄດ້ຖ່າຍນະ. ບາດນີ້ກໍຈັກຊິເອົາລົດຢູ່ໃສໄປຖ່າຍຄລິບ ບາດນີ້ທຸກຄົນເອີຍ ລົດກໍຊິເອົາໃຫ້ລຸງເມືອຂີ່ເລີຍ ລົດຈັກນະ. ມະນາວຍ່າງເອົາແຫຼະ ຊິໄດ້ຍ່າງລັດທົ່ງແລ້ວບາດນີ້ ຍ່າງເອົາໄດ້ຢູ່ດອກ ຍ່າງລັດທົ່ງນາເອົາ. ແລ້ວນ້ອງແດງນີ້ແມ່ນບໍ່ໄດ້ຖ່າຍເລີຍເດີທຸກຄົນເດີ ນ້ອງແດງຖືວ່າຈົບແຫຼະ ຍຸຕິແຫຼະສຳລັບນ້ອງແດງ ແລ້ວແຕ່ເພິ່ນແກ້ໄຂບັນຫາເອົາເອງ. ແຕ່ຄືໄດ້ຍິນຂ່າວ ອາຍາລາວກໍສົ່ງມາຢູ່ ລາວວ່າຢ່າແຫຼະ ລາວວ່າ ລາວຢ່າແຫຼະທຸກຄົນເດ້ ລາວພໍແຫຼະ ລາວວ່າ ມີແຕ່ລາວຊິງຽບຫາຍໄປເລີຍ ລາວວ່າຊີ້ນະ. ບໍ່ຈັກແນວຊິວ່າເນາະ. ລາວບໍ່ມາເລີຍບໍ? ອັນນັ້ນລາວຊິບໍ່ຕິດຕໍ່ຫານ້ອງແດງເລີຍບໍ ຫຼືວ່າແນວໃດ ແບບວ່າລາວຊິບໍ່ໄດ້ຝາກເງິນຝາກຄຳອີ່ຫຍັງຊີ້ ນອກຈາກວ່ານ້ອງແດງນີ້ເອົາຈາກອາລາວວ່າ ລາວຈັ່ງຊິສົ່ງເງິນໃຫ້ຄືເກົ່າລາວວ່າ. ເຮົາກໍບໍ່ເຂົ້າໃຈດອກ ເຂົາຜິດກັນ ຄອບຄົວເພິ່ນ. ແຕ່ວ່າຕຸສິດແມ່ນຕັດສິນໃຈແລ້ວເນາະ ແມ່ນຈະບໍ່ໄດ້ຫຍຸ້ງກ່ຽວ ພີ່ນ້ອງເອີຍເນາະ. ພີ່ນ້ອງກຳລັງເດີນທາງ ອັນນີ້ກໍເປັນບັນຍາກາດເສັ້ນທາງເລກ 9 ທາງດີຢູ່ ທາງເລກ 9 ນີ້ ເກືອບວ່າສຸດສາຍ. ແຕ່ເມືອໃຫ້ເພິ່ນເມືອພັກຟື້ນເອົາຢູ່ບ້ານພຸ້ນແຫຼະ ຍາດພີ່ນ້ອງເຫັນໜ້າເພິ່ນ ໃຫ້ກຳລັງໃຈກັນ. ເອົາ ພີ່ນ້ອງເອີຍເນາະ ດຽວພຸ້ນແຫຼະ ເມືອຮອດບ້ານ ຈັ່ງຊິຖ່າຍບັນຍາກາດບ້ານໃຫ້ເບິ່ງອີກ ເມືອງພະລານໄຊເດີພີ່ນ້ອງເດີ. ທຸກຄົນເດ້ ໂອ້ ບໍ່ຢາກຂຶ້ນ ໄຖໜ້າບ້ານບໍ່ໄດ້ຖອດ. ເປີດພາບມານັ້ນ ຮອດເມືອງພະລານໄຊແລ້ວ ຮອດອັນນ່າ ບ້ານເກີດຂອງເມຍແຫຼະ ບ້ານເກີດເມຍ ບ້ານເກີດລຸງແລ້ວ ມາສົ່ງເພິ່ນ ໄຄແນ່ເດ້ ເຊົາ ເບົາຝຸ່ນເຂົາກະໄດພຸ້ນໂລດ ເຊົາແລ້ວກໍມາພັກຟື້ນຢູ່ນີ້. ຊິມາພັກອັນນີ້ເອງເລີຍເດ້. ເດ້ ໃຜນອນຢູ່ກ້ອງຕາລາງນະ? ຍາຍແຫຼະ ແມ່ເຖົ້າແຫຼະຮະ ອັນເດ້. ເອີຍ ຄືຈະຮູ້ມີແຮງເດ້ພໍ່ ໃຜຊະອັນຢູ່ພຸ້ນນະ ເສື້ອສີສົ້ມຢູ່ພຸ້ນ ລຸງມີບໍ່ອັນນະພຸ້ນ? ເຂົ້າສວນພຸ້ນເດ້. ໂອ້ໂຫ ໃຜອັນນະພຸ້ນ? ຄອຍພຸ້ນໂລດ. ເອີ ບໍ່ແລ້ວກໍຍ່ອງ ຢ່າຫ່ວງນຳເຄື່ອງນະ. ມັນລົງກະເປົາເຂົານີ້. ອັນນີ້ຈັ່ງຄ່ອຍເອົາລົງເທື່ອລະແນວ. ເຮົານອນຊົມເຢັນຄັກແທ້. ຫ້ວຍ ເຊົາແລ້ວ ເຫັນແມ່ແຮງເຊົາຄັກ. ເອົາລູກຊາຍມາສົ່ງເດີ. ໃຜມາ? ຫານ ໃຜມາ ລາວວ່າຫານ ໃຜມາເດ້ເນາະ. ລາວໄຫ້ແລ້ວ ລາວເຫັນແມ່ລາວນີ້. ອ້າວ ໂອ້ຍ ໄດ້ຍິນລູກ ສຽງລູກເອີຍ ຄວາມຮັກ ແມ່ນບໍ່ ຫົວໜ້າບໍ່? ໃຫ້ລູກຈ້າ. ນີ້ ລອງໂລດ ດຽວຊິເອົາລົງໃຫ້ດອກເຄື່ອງຂອງນະ. ຂໍບຸນຂໍຄຸນນຳແມ່ແດ່ ຈັ່ງເຫັນເຊົາເນາະ. ກາບແລ້ວນົບແມ່ແລ້ວເນາະ. ເດືອນ 3 ກັບເດືອນນີ້ ເດືອນ 2 ເດືອນໜ້ານີ້ແຫຼະເນາະ. ຍ່າງບໍ່ອຸ່ນອຽນ ໄຄແນ່ລະວ່າ. ໄຄແນ່ແລ້ວ. ເອີ ໄຄ ສາທຸ ໃຫ້ໄຄຢູ່ບໍ່ ຢ່າງນີ້ມັນລູກ. ຫຍັງຄືມີໝາກຂີ້ຫອກຂີ້ຫີນ? ເອົາເຕັງຊາ. ເອີ ລົມ ຢູ່ເທິງ ເອົາມາ. ໃຊ້ລຸງມີໄດ້ຊະ? ຫາ ບໍ່ຢູ່ແລ້ວ. ຢູ່ນຳແມ່ເຖົ້າ. ອໍ ແມ່ເຖົ້າກໍຢູ່ເທິງເຮືອນ. ໂອ້ຍ ອາເພັງແລ່ນໄປເອົາ ມາເດີອີວ່າແຈກ ມາເດີ. ນອນ ເສຍລຸງໝີ ເສຍລຸງໝີມາເອົາເຄື່ອງລົງກ່ອນ. ນີ້ພີ່ນ້ອງເອີຍ ເຮືອນຊານຂອງເມຍຕຸສິດກໍໄດ້ ບໍ່ແມ່ນຄົນໃນໝອກໃນເມືອງດອກ ຄົນຢູ່ບ້ານນອກຄອກນານີ້ແຫຼະເນາະ. ໄປພົບກັນຢູ່ໃນເມືອງ ຕຸສິດກັບເມຍກໍ ອັນນີ້ເຮືອນລຸງ ຕອນນັ້ນເຮືອນ ຕົວນີ້ເຮືອນອັນເມຍ ເຮືອນທີ່ວ່າສົ່ງລຸງຢູ່ ແຕ່ວ່າຕຸສິດຈັກໜ້ອຍຊິໄດ້ອອກເມືອ ພີ່ນ້ອງເອີຍເນາະ. ມາສົ່ງຊ່ຳນີ້ ຊື້ແນວຢູ່ແນວກິນມາຝາກເພິ່ນກໍຫຼາຍເຕີບຢູ່. ເພິ່ນພໍ້ກັນ ບ້ານນີ້ກໍມາອັນດຽວ ອັນດຽວກັນ ຄຳມີໄຊກໍອັນດຽວ ອັນດຽວ ຊິພາໄປພຸ້ນແລ້ວ ຕະວານໄດ້ຜັກຫຍັງ ກິນໄດ້ໄໝແມ່ເຖົ້າ ນີ້ນະ ເຂົ້າຈີ່ ພຸ້ນເຂົ້າຈີ່ປາເຕ ຈີ່ປາເຕກໍຢູ່ລົດ ມັນຊິໃຫ້ ເອົາແຕງໃຫ້ແມ່ຍຳແດ່ ອາເຕຢູ່ ອາເຕກໍເອົາແມ່ຢູ່ນຳແມ່ເຖົ້າ ບໍ່ແມ່ ຄືເພິ່ນ ເອົາຂຶ້ນ ຄົນຂຶ້ນໄວ້ເທິງພຸ້ນເດີ ໂອກແລ້ວລູກສາລາ ເຈົ້າທຳໃຈສະບາຍລູກສາລາ ດຽວຂົນເຄື່ອງຂົນຂອງມາກ່ອນ ຊິໃຫ້ລຸງບາດນີ້ ລຸງໝີນອນບໍ່? ເດ້ເອີ້ນພໍ່ເຖົ້າຈ້ະ ເອົາມາ ດຽວໄປເອີ້ນລຸງມາຂົນເຄື່ອງຊ່ອຍກ່ອນ ພີ່ນ້ອງເອີຍ ລຸງກໍໄດ້ ຢູ່ຕາມພາສາ ລະເງາະລະແງດ. ລືມສະບາຍດີທຸກຄົນ ພີ່ນ້ອງເອີຍ ເປີດຄລິບມາຕັ້ງແຕ່ຢູ່ເຮືອນພຸ້ນ ລຸງເຖົ້າ ສະບາຍດີ. ເອົາ ໄດ້ເຂົ້າຈີ່ມາໃສນີ້? ຂົນເຄື່ອງຊ່ອຍແດ່ເດີພໍ່ເຖົ້າເດີ. ໃຊ້ລຸງໝີເດ້ຊະ. ເຄື່ອງບໍ່ໄດ້ຫຼາຍດອກນະ ຢູ່ກັບບ້ານລົດ. ເຄື່ອງອັນລຸງແອັດນັ້ນແຫຼະ ມາສົ່ງເພິ່ນ ເພິ່ນເຊົາແລ້ວເດ້. ເບິ່ງ ພີ່ນ້ອງ ຕຸສິດເອົາເຄື່ອງມາຫວາຍ ແລ້ວກໍເອົາໄຂ່ໃຫ້ອີກ ພີ່ນ້ອງ ໄຂ່ແມ່ຕຸສິດຊື້ ແລ້ວກໍເອົາເງິນໃຫ້ພ້ອມລ້ານໜຶ່ງ. ເພິ່ນໃຫ້ລູກໃພ້ເພິ່ນລ້ານໜຶ່ງ ຕິດຕົງຕິດໄຖມາ ຖືວ່າ ໂອ້ຍ ຕັ້ງແຕ່ລຸງໂຊມານີ້ ຕັ້ງແຕ່ມາແຕ່ໄທນີ້ ເງິນລຸງນະເບິດແລ້ວພີ່ນ້ອງ. ຕຸສິດກັບເມຍເບິດຫຼາຍ ກັບແມ່ ຕຸສິດກໍໄດ້ເພິ່ງແມ່ແຫຼະ ຄັນວ່າບໍ່ມີແມ່ຄຶງ ບໍ່ມີແມ່ຢູ່ຂ້າງໆ ຍາດພີ່ນ້ອງນະ ເອື້ອຍ ເບິດຫຼາຍອີ່ຫຼີ. ສະເພາະແຕ່ວ່າລຸງເນາະ ກັບຄອບຄົວທາງເມຍນີ້ ບໍ່ແມ່ນຕ້ອງເວົ້າດອກພີ່ນ້ອງ. ຖ້າວ່າບໍ່ມີຕຸສິດ ທາງຕຸສິດຊ່ອຍນີ້ແມ່ນ ຢ້ານຍັງບໍ່ເປັນຄົນປານນີ້ດອກເນາະ. ຄືບໍ່ວາງກ່ອນກະເປົາເພິ່ນກໍໄດ້ ຜູ້ສາວ. ເບິ່ງເດີເນາະ ບັດນີ້ເບິ່ງຊິຂົນເຄື່ອງກ່ອນເດີທຸກຄົນເດີ ບາດນີ້ເດີ ຂົນເຄື່ອງ ດຽວຊິຂຶ້ນໃຫ້ພໍ່ເຖົ້າກ່ອນ ບາດນີ້ດຽວຊິປິດຄລິບກ່ອນເດີ. ໄປລູກ ເອົາເມືອກ່ອນເດີ ແລ້ວພໍ່ຊິມາຮັບເອົາເດີ. ນີ້ແຫຼະ ຢາກເມືອນຳນີ້. ເອົ້າ ຖິ້ມເດ້ ໃສ ໃສ່ບາ ໄປປ້າກ່ອນ ບາຍບາຍໄວ້ ບາຍບາຍ ບາຍບາຍ. ອ້າວ ຮູ້ວ່າພໍ່ຊິເມືອແລ້ວ. ເຈົ້ານາຍ ພໍ່ຊິມາເອົາລູກ ສອງມື້ພໍ່ມາເອົາເດີ. ເດີ ຢູ່ກັບແມ່ເດີ ຢູ່ຫຼິ້ນກັບແມ່ເຖົ້າກ່ອນເດີ. ພໍ່ມີວຽກເດີ ພໍ່ຄາວຽກເດີ. ຫຼານຢ່າດື້ເດີ ຫຼານກິນເຂົ້າຫຼາຍໆເດີ. ໃສ ໂມນີ້ກິນເຂົ້າຫຼາຍໆເດີ ກິນເຂົ້າຫຼາຍໆເດີ. ໂມນີ້ຢ່າໄຫ້ເດີ. ແນະ ຮູ້ໄດ໋ນີ້ ຮູ້ວ່າພໍ່ຊິເມືອກ່ອນ. ໄດ້ ພໍ່ຊິມາເອົາ ພໍ່ຊິໂທຫາເດີລູກເດີ. ປ້າຊິໂທຫາເດີ ໄດ້ ອີ່ປ້າຊິໂທຫາເດີ. ໂທຍ່າເວີຍ ໂທຍ່າກ່ອນ ໂທ. ຢູ່ກັບປ້າກ່ອນນະ. ບາຍບາຍ. ອີ່ປ້າມາເອົາ ອີ່ປ້າມາເອົາມື້ນີ້. ເຮີ້ຍ ເຮີ້ຍ ຮູ້ວ່າພໍ່ຊິເມືອເລີຍ. ພໍ່ກັບເຖົ້າແຕ່ຢາກເມືອແທ້. ຈັກລະ ຢາກເມືອ ຢາກເມືອແລ້ວ. ເອົາລົງເບິດແລ້ວບໍ່ໃນລົດນະ? ເບິດແລ້ວ ນ້ຳເອົາລົງເບິດແລ້ວ ເອົາລົງແລ້ວ. ໂອ້ຍ ຄິດຮອດລູກ ບໍ່ເຄີຍຫ່າງຈາກໝູ່ນີ້ຈັກເທື່ອ ພີ່ນ້ອງເອີຍ. ຍຸງ ບາຍບາຍລູກຫຼ້າ. ເຄື່ອງໝູ່ນີ້ຢູ່ເທິງເດີ ເຫັນບໍ່? ໄຫ້ແລ້ວພີ່ນ້ອງ ໄຫ້ແລ້ວ ຮູ້ຈັກແລ້ວ ຮູ້ຈັກວ່າພໍ່ຊິເມືອແລ້ວ ໄຫ້. ແປງອັນນີ້ກ່ອນ ແນວບັງແດດ. ຍາກວຽກຄົນເອີຍ ຢາກຢູ່ຢູ່ ແຕ່ວ່າມັນຍາກວຽກ. ອີ່ແມ່ກໍ ລາວກໍເຈັບອ່ອນໆແອດໆຢູ່ ອີ່ແມ່ຢູ່ເຮືອນນະ. ລາວກໍເຖົ້າແລ້ວ ລາວບໍ່ທັນຄົນ ບໍ່ທັນລູກຄ້າ. ຊິເດີນທາງກັບບ້ານໂຄກແລ້ວບັດນີ້. ຄິດຮອດໝູ່ນີ້ຢູ່. ເມືອຮອດເຮືອນຈຶ່ງໂທເອົາ. ໄຄຢູ່ດອກລາວ ບໍ່ຄືແມ່ໄດ໋ເນາະ. ຄັນແມ່ແຫຼະ ຢາກນົມຢາກຫຍັງ ບໍ່ມີນົມໃຫ້ກິນແລ້ວຢູ່ບໍ່ໄດ້. ອັນນີ້ບັດພໍ່ເດ້. ອີກ 2 ມື້ຈັ່ງຊິມາຮັບເອົາເພິ່ນ. ຄິດຮອດເດ້ ຄິດຮອດລູກສາວເດ້ ບໍ່ເຄີຍຫ່າງກັນຈັກເທື່ອ. ແຕ່ເກົ່າມາແລ້ວ ຕຸສິດຕ້ອງໄດ້ນອນນຳທຸກຄົນເນາະ ໄດ້ນອນນຳເພິ່ນ 2 ມື້ 3 ມື້ກໍຕ້ອງໄດ້ນອນ. ແຕ່ວ່າອັນນີ້ມັນຈຳເປັນຕ້ອງໄດ້ກັບ. ສົມມຸດວ່ານອນມື້ນີ້ ເພິ່ນນອນມື້ນີ້ ມື້ອື່ນຈົນ ຖ້າວ່າແຫຼະເນາະ ຈົນຖ້າວ່າແມ່ໝູ່ນີ້ໂທໃຫ້ມາຮັບເອົາພຸ້ນແຫຼະ ເພາະວ່າກະເຫັນໃຈເນາະ ຄືເມຍກະບາງທີລາວຢາກຢູ່ນຳຍາດພີ່ນ້ອງ ຢາກຢູ່ນຳ ຢາກເບິ່ງອ້າຍເບິ່ງຫຍັງເນາະ ຢາກປົວອ້າຍ ເວົ້າຊັ້ນຊະ ຢາກດູແລຮັກສາອ້າຍ ເຮົາກະບໍ່ຫ້າມ. ແຕ່ວ່າຄິດໃສ່ພີ່ນ້ອງເຮົາເປັນເດ້ເນາະ ເຮົາຊິຫ້າມບໍ່ໃຫ້ເມຍມາເບິ່ງແຍງກັນ ມັນກໍເປັນໄປບໍ່ໄດ້. ຈົນຖ້າວ່າແມ່ໝູ່ນີ້ຢາກເມືອພຸ້ນແຫຼະ ຈັ່ງຊິມາເອົາ. ຫົນທາງທຸກຄົນ ຫົນທາງອອກຈາກບ້ານ ທາງແດງ ທາງບໍ່ຕ່າງຫຍັງກັບທາງບ້ານໂຄກ ຄືກັນ ຄືກັນກັບທາງບ້ານໂຄກ ອັນດຽວກັນ. ກໍມີແຕ່ວ່າຂໍພາວະນາໃຫ້ລຸງໝູ່ນີ້ເຊົາຊະເນາະ ຫາຍດີຊະພີ່ນ້ອງເອີຍ. ເຮີ້ຍ ກໍຊິໄດ້ຫາເງິນຫາຄຳຕໍ່ ກໍພໍໄດ້ຢູ່ທຸກຄົນເອີຍ. ທຳມາຫາກິນປີນີ້ກໍທ້າຍປີກໍ ແຕ່ວ່າເບິດໄປແບບນີ້ແຫຼະ ໃຫ້ຍາດພີ່ນ້ອງຊ່ອຍປົວ ຄືໃສ່ນ້ຳມັນມານີ້ເດ້ນີ້ ໃສ່ມາ ຄືມາເມືອງພະລານນີ້ ຈາກສະຫວັນມານີ້ກໍຫົວເບິດປະມານ 700,000 ເອົາໄລ່ໃສ່ 700,000 ກໍບໍ່ໄດ້ເອົານຳ ຊ່ອຍເນາະ ອ້າຍເມຍ ກໍຄືອ້າຍເຮົາ ເພິ່ນກໍບໍ່ມີ ຊ່ອຍກັນ ຊ່ອຍຜູ້ອື່ນເຮົາກໍຍັງຊ່ອຍເດ້ເນາະ. ກະຂໍໂທດນຳ FC ທຸກຄົນເດີ ຖ້າວ່າບໍ່ໄດ້ເອົາຄລິບລົງໃຫ້ເບິ່ງຫຼາຍເດ້ທຸກຄົນເອີຍ. ຂໍໂທດນຳອີ່ພໍ່ອີ່ແມ່ຫຼາຍໆ ກະບໍ່ໄດ້ໄປທາງໃດດອກ ແບບວ່າມັນ ແຕ່ບໍ່ໄດ້ປະດອກ ເລື່ອງຄລິບກະບໍ່ໄດ້ປະ ມີເວລາກະຖ່າຍ ແລ້ວກະໂດຍສະເພາະເລື່ອງຂອງນ້ອງມະນາວເນາະ ບໍ່ປະແນ່ນອນເນາະ. ພຽງແຕ່ວ່າຊິ ບັນຫາຄອບຄົວເຮົາກໍຕ້ອງໄດ້ແກ້ ຕ້ອງໄດ້ຊ່ອຍເນາະ. ດຽວຈັດການບັນຫາຄອບຄົວມີຫຍັງແລ້ວກ່ອນພີ່ນ້ອງເອີຍ ຊິລຸຍຕໍ່ເລື່ອງຂອງນ້ອງມະນາວ ກໍຍັງດີເນາະ ຍັງຖ້າເວລາທີ່ຜົວນ້ອງມະນາວກັບມາເດ້ເນາະ. ໂອເຄທຸກຄົນ ສຳລັບຄລິບນີ້ຕຸສິດກໍຊິໄດ້ຂໍຕົວຈົບຄລິບເດີພີ່ນ້ອງເດີ ຫຼືວ່າຂໍລາທຸກຄົນໄປກ່ອນເນາະ ປິດຄລິບໄປກ່ອນ. ຂໍໃຫ້ພໍ່ໆແມ່ໆ ລຸງປ້າ ປູ່ຍ່າ ພໍ່ເຖົ້າແມ່ເຖົ້າ ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບແຕ່ຕົ້ນຈົນຈົບ ຂໍໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງ ບຸນຮັກສາພະຄຸ້ມຄອງ. ສຸດທ້າຍນີ້ກໍຊິໄດ້ຂໍກ່າວຄຳວ່າສະບາຍດີເດີ ສະບາຍດີ.